ມາແຕ່ໃສລະ? ມາແຕ່ໂຮງຮຽນ. ມາແຕ່ໂຮງຮຽນ. ໄປຮຽນຢູ່ໃສນະ? ບ້ານໜອງເງິນ. ບ້ານໜອງເງິນ. ຮະ? ນອນຄົນລະໝ່ອງ. ນອນຄົນລະໝ່ອງ. ເພິ່ນບໍ່ໃຫ້ນອນນຳບໍ່? ໂອ້ ເພິ່ນບໍ່ໃຫ້ນອນນຳ. ສະແດງວ່າບໍ່ແມ່ນເຮືອນເຈົ້າ ແມ່ນບໍ່? ເຮືອນເຈົ້າກຳລັງສ້າງນີ້ບໍ່ລູກ? ອັນນີ້ເຮືອນອ້າຍ. ອັນນີ້ເຮືອນອ້າຍ. ໂອ້ ໂຕກຳລັງຕັ້ງນີ້ເປັນເຮືອນອ້າຍ. ບ່າວຫຍັງນີ້ຫະ? ບ່າວ ເຮົາຊື່ບ່າວໄລເດີ. ບ່າວໄລ. ໂດຍ ທີມງານດຽວກັນແຫຼະກັບບ່າວຕຽງເພິ່ນນະ. ບ່າວຕຽງນ້ອງ ກັບບ່າວຕຽງທອງ. ບ່າວຕຽງທອງ. ໂດຍ ເດີ ລະບ່າວເອົາໃຫ້ໄວ້ໄປຊື້ຂະໜົມຢູ່ໂຮງຮຽນເດີ. ໂດຍ ຮຽນເກັ່ງໆເດີ. ພີ່ນ້ອງເອີຍ ມາແຕ່ໃສລະ? ມາແຕ່ໂຮງຮຽນ. ມາແຕ່ໂຮງຮຽນ. ໄປຮຽນຢູ່ໃສນະ? ບ້ານໜອງເງິນ. ບ້ານໜອງເງິນ. ຄືໄດ້ຍ່າງຜູ້ດຽວ? ພໍ່ແມ່ເຮັດວຽກ. ພໍ່ແມ່ເຮັດວຽກ. ໂດຍ. ໃສໝູ່ເດ້ຊະ? ໝູ່ເມືອເຮືອນເບິດແລ້ວ. ໝູ່ເມືອເຮືອນເບິດແລ້ວ. ສະບາຍດີເດີລູກ. ສະບາຍດີລະ. ສະບາຍດີ. ໂດຍ ເຈົ້າມາແຕ່ໃສ? ມາແຕ່ໂຮງຮຽນ. ມາແຕ່ໂຮງຮຽນ. ໃສເຮືອນເຈົ້າລະຢູ່ໃສ? ໄກບໍ່? ຕອນເຈົ້າໄປ ເຈົ້າໄປນຳໃຜ? ໄປນຳພໍ່ນຳແມ່. ໄປນຳພໍ່ນຳແມ່. ແມ່ໄປສົ່ງ. ແມ່ໄປສົ່ງ. ໄປ ເຈົ້າຍ່າງໄປຮົ່ມຫັ້ນກ່ອນປະ ຍ່າງໄປຮົ່ມຫັ້ນກ່ອນປະ ດຽວລະບ່າວຊິຖາມປະ. ເອົາ ໃຈເຢັນ ໃຈເຢັນ ໃຈເຢັນ. ພີ່ນ້ອງ ປາກະບາດເນາະ ຍ່າງມາຜູ້ດຽວ. ດຽວຊິເມືອສົ່ງນ້ອງເພິ່ນ ພີ່ນ້ອງເອີຍ. ໂດຍ ໂດຍ ສະບາຍດີເດີ. ໂດຍ ສະບາຍດີເດີເນາະ. ພໍດີວ່າເດີນທາງມາກັບບ່າວແກ້ວເພິ່ນ ພໍ້ນ້ອງເພິ່ນຍ່າງຂ້າງທາງ ພີ່ນ້ອງ. ເຫັນເລີຍ. ຈອດລົງຢູ່ຮົ່ມນີ້ກໍໄດ້ລະ. ຢູ່ຮົ່ມນີ້ກ່ອນ ແປັບໜຶ່ງ. ເມື່ອຍບໍ່? ໝູ່ຄືເມືອປະເບິດແຫຼະ? ເຂົາເຮືອນ ເຂົາເຮືອນໄກ. ເຂົາຢູ່ໃກ້. ເຈົ້າເຮືອນເຈົ້າຢູ່ໄກມາລະບ່າວນີ້ ໄມ້ນະມາ. ຢ້ານບໍ່? ເຈົ້າຢ້ານບໍ່? ຢ້ານລະບ່າວບໍ່? ເຈົ້າບໍ່ຢ້ານກໍຢ່າເດີ. ຢ້ານ. ລະບ່າວບໍ່ເຮັດຫຍັງດອກ. ພີ່ນ້ອງເອີຍ. ປະລົງກ່ອນ ຮົ່ມນີ້ມາ. ປະຮົ່ມລົງກ່ອນ. ມານັ່ງຢູ່ເທິງພີ້ກໍໄດ້ມາ. ມານັ່ງຢູ່ເທິງນີ້ມາ. ເຫື່ອແຕກເຫື່ອແຕນເນາະ. ນັ່ງລົງລະ. ນັ່ງລົງ. ໂດຍ ພີ່ນ້ອງເອີຍເນາະ. ເຈົ້າຮຽນຮອດຫ້ອງໃດລະ? ປ.2. ປ.2. ອັນ ຮຸບໄວ້ກ່ອນກະຈອງຫັ້ນລະ. ສິ້ນກະຈົນໄດ້ຖອດມາເນາະ. ສິ້ນກະຈົນໄດ້ຖອດ. ເຈົ້າໄຫ້ບໍ່ລູກ? ບໍ່ໄດ້ໄຫ້. ເປັນຫວັດ. ເປັນຫວັດ. ກໍເພິ່ນຍ່າງມາບັກໄກໜຶ່ງ. ອາຍຸຈັກປີແລ້ວເຈົ້າ? 8 ປີ. 8 ປີ. ມາແຕ່ໂຮງຮຽນໜອງເງິນພຸ້ນບໍ? ໄກເຕີບໄດ໋ພີ່ນ້ອງເອີຍ. ໂອ້ ຈັກ ເຈົ້າບໍ່ມີລົດຖີບບໍ່? ບໍ່ມີ. ບໍ່ມີເງິນຊື້. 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 ເຮືອນເຈົ້າຫຼັງໃຫຍ່ບໍ່? ຊ່ຳບໍ່ນີ້? ນ້ອຍ. ນ້ອຍ. ນ້ອຍກວ່ານີ້ອີກ. ດຽວພາລະບ່າວມາເບິ່ງ. ຊ່ຳບໍ່ໂຕນະ? ຊ່ຳນັ້ນບໍ່? ພາລະບ່າວມາເບິ່ງເດີ. ພໍ່ແມ່ເຈົ້າໄປເຮັດງານຫຍັງລູກ? ລາວເຮັດວຽກຢູ່ເຮືອນ. ເພິ່ນເຮັດວຽກຫຍັງຫັ້ນນະ? ຮະ? ເລັດຢາ. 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 ບໍ່ແມ່ນເຮືອນໂຕອັນນ່າບໍ່? ເຮືອນດິນໂຕສັງກະສີເປີກລະບໍ່? ແມ່ນບໍ່? ແມ່ນບໍ່? ແມ່ນຫຼັງນັ້ນ. ເຮັດວຽກຢູ່ຫັ້ນ. ໂອ້ ແມ່ເຈົ້າເຮັດວຽກຢູ່ຫັ້ນ ແຕ່ວ່າເຮືອນເຈົ້ານະ ບໍ່ແມ່ນບໍ່ຫຼັງນັ້ນນະ? ຫຼັງນ້ອຍ. ເຮືອນຫຼັງນ້ອຍ. ຢູ່ນຳກັນຈັກຄົນລູກ? ສາມ. ສາມຄົນ. ມີພໍ່ແມ່ແລ້ວກໍເຈົ້າ. ຫົວຫຍຸ້ງຫົວຍອງມາເລີຍເນາະ. 8 ປີ ພີ່ນ້ອງ. ຄືບໍ່ໃຫ້ພໍ່ມາຮັບຊະ? ພໍ່ຄາວຽກ. ພໍ່ຄາວຽກ. ກໍເລີຍໄດ້ຍ່າງ. ບໍ່ອົມມັນນະ ແມ່ນຫຍັງຈະອົມມັນນະລູກ? ເຈົ້າກິນຫຍັງໃນປາກ? ຈະໜ້ອຍມັນເຂົ້າປາກໄດ້. ທິບ ທິບ. ເດີ ທິບ. ມີນ້ຳກິນຢູ່ບໍ່? ບໍ່ມີ. ເຈົ້າຢາກນ້ຳຢູ່ບໍ່? ຢາກ. ຢາກແລ້ວ ເຮົາກໍເບິດແລ້ວ. ນ້ຳເຮົາກໍເບິດເດ້. ບໍ່ມີຮ້ານຂາຍເນາະ ນີ້ເນາະ. ບໍ່ມີຮ້ານຂາຍ ເຮັດຈັ່ງໃດບັດນີ້ ເວົ້າໄດ້. ແລ້ວມີແຕ່ເມືອຊື້ຢູ່ພຸ້ນລະ. ໂດຍ ມີຮ້ານຄ້າຢູ່ພຸ້ນບໍ່ລູກ? ມີ. ມີໃກ້ເຮືອນບໍ່? ແຕ່ບໍ່ມີນ້ຳນັ້ນນະ. ແຕ່ບໍ່ມີນ້ຳ. ເອົ້າ ໂອ້ ຊ່າງບ້າແທ້. ພີ່ນ້ອງເອີຍເນາະ ກະ ຖືວ່າເພິ່ນກໍເວົ້າເກັ່ງແດ່ເນາະ. ໂດຍ ໂດຍ. ເຄີຍມີຜູ້ຖ່າຍເຈົ້າບໍ່? ຄືນ້າບ່າວຖ່າຍນີ້ ເຄີຍມີຜູ້ຖ່າຍຄລິບນຳເຈົ້າບໍ່? ບໍ່ເຄີຍ. ຄິດຢ້ານຢູ່ເນາະ ເມື່ອກີ້ນີ້ເນາະ ຢ້ານທາງລະບ່າວຈັບໄປຂາຍບໍ່? ເຈົ້າຢ້ານບໍ່? ເຈົ້າຢ້ານບໍ່? ບໍ່ຕ້ອງຢ້ານກະຢ່າ. ຕອນນີ້ກໍຍັງຢ້ານຢູ່ບໍ່ຕອນນີ້? ຍັງຢ້ານ. ບໍ່ຢ້ານລູກ. ບໍ່ຢ້ານ ບໍ່ຢ້ານ. ລະບ່າວມາເລາະຖ່າຍຄລິບແຖວນີ້ແຫຼະ ຈະບໍ່ຢ້ານກະຢ່າເດີ. ແຖວນີ້ແລ້ວກະຊ່ວຍເຫຼືອ ແບບໄປແບບສາຍບຸນ ບໍ່ຢ້ານ. ຢ່າເດີລູກເດີ. ມີແຕ່ວ່ານ້າບ່າວສອງຄົນນີ້ຊິເມືອຕາມຢູ່ເຮືອນເຈົ້າບັດນີ້. ຊິພາເຈົ້າເມືອສົ່ງຢູ່ເຮືອນເດີ. ເມືອນຳຢູ່ບໍ່? ເມືອນຳບໍ່? ຮະ? ບໍ່ເມືອ. ບໍ່ເມືອ. ຢ້ານບໍ່? ພີ່ນ້ອງ ບໍ່ຢ້ານກະຢ່າ. ດຽວລະບ່າວຊິເມືອສົ່ງຮອດເຮືອນດອກ. ໃນຄລິບແຕ່ເຮົານີ້ ເຮົາມາສົ່ງຢູ່ເຮືອນ ສົ່ງເຮືອນເຈົ້າ ແລ້ວກະຊິໄປຄຸຍຢູ່ເຮືອນເຈົ້າອີກນະ ຄຸຍນຳເຈົ້າຢູ່ເຮືອນ ໄດ້ບໍ່? ໄດ້. ໄປຊະ ໄປ ມີແຕ່ວ່າເມືອເບິ່ງເຮືອນເຈົ້າເລີຍເນາະ. ໄປ. ໂດຍ ໄປ. ໄປ ບ່າວລີ ໂດຍ ບ່າວລີເຈົ້າສອນນ້ອງ. ໂດຍ ໄປຊະພີ່ນ້ອງເອີຍ ດຽວພົບເຈີກັນຢູ່ເຮືອນນ້ອງເພິ່ນພຸ້ນແຫຼະເນາະ. ໂດຍ ພົບເຈີຢູ່ພຸ້ນກ່ອນເດີພີ່ນ້ອງເນາະ ເພາະວ່າ ບໍ່ຢ້ານເດີ. ໄປພີ່ນ້ອງເອີຍ ໄປ ດຽວຮອດໝ່ອງລະບອກເດີ ໄດ້ຍິນບໍ່? ເຈົ້າ ແລ້ວເຈົ້າຊື່ວ່າຈັ່ງໃດລະ? ຮະ? ຊື່ມຸກ. ດຽວເມືອຖາມຢູ່ເຮືອນກໍໄດ້ເນາະພີ່ນ້ອງ ເພາະວ່າມັນບໍ່ໄດ້ຍິນເນາະ. ຮອດໝ່ອງລະບອກເດີ. ເຈົ້າຢູ່ໜອງປາກຊ່ອງພຸ້ນບໍ່ ບ້ານເຈົ້ານະ? ຮອດລະບໍ່? ຍັງຢູ່ເນາະ. ຮອດລະບອກລະບ່າວເດີ. ເຈົ້າຍ່າງຕາມນີ້ເມືອເລີຍບໍ່? ຍ່າງເລາະນີ້ເມືອເລີຍບໍ່? ດຽວໄປຍາວເມືອນຳກັນເລີຍເນາະພີ່ນ້ອງເອີຍ. ບໍ່ມີໝູ່ຍ່າງເນາະ ເຈົ້າກະເນາະ. ໂອ້ ໄກແລ້ວພີ່ນ້ອງເອີຍ ເພື່ອຍ່າງຮອດ. ສົມມຸດວ່າມີໂຈນມີຫຍັງມາຈັບໄປແລ້ວເລີຍແຫຼະນີ້ເນາະ. ສຽວຢູ່ໄດ໋ພີ່ນ້ອງເອີຍ. ບໍ່ໃຫ້ນ້ອງເພິ່ນຢ້ານແນວໃດເນາະ ບໍ່ໃຫ້ອີ່ຫຼ້ານ້ອຍເພິ່ນຢ້ານ ເຮັດແນວໃດ ມັນກະເປັນຕາຢ້ານຢູ່ໄດ໋. ຮອດແລ້ວບໍ່? ຍັງເນາະ ພີ່ນ້ອງເອີຍ. ດຽວວ່າໄລ່ຊິຖ່າຍໃຫ້ເບິ່ງວ່າມັນໃກ້ຫຼືໄກເນາະ ພີ່ນ້ອງເອີຍ. ຈາກທີ່ບ່າວໄລ່ພໍ້ນ້ອງເພິ່ນ ກໍຈາກບ້ານໜອງເງິນມາກໍໄກເຕີບແລ້ວ ພີ່ນ້ອງເອີຍ ບໍ່ແມ່ນໃກ້ໆແລ້ວ. ໃສ ຮອດແລ້ວບໍ່? ຍັງເນາະ. ເອົາໄປພີ່ນ້ອງ. ເນາະ. ອັນນີ້ບໍ່? ໃສ? ຢູ່ໝ່ອງໃດ? ພຸ້ນບໍ່? ໂອເຄ ພີ່ນ້ອງເອີຍ ຂະໜາດຂີ່ລົດຈັກໄດ໋ນີ້ ຍັງໄກເດ້. ຍ່າງຜູ້ດຽວຊ້ຳເດັກນ້ອຍ ພີ່ນ້ອງ. ອັນນີ້ບໍ່? ອັນນີ້ບໍ່? ໃສ? ລົງນີ້ບໍ່? ອັນນີ້ບໍ່ເຮືອນເຈົ້ານະ? ອັນນີ້ບໍ່? ອໍ ນີ້ເດ້ເຮືອນນ້ອງເພິ່ນວ່າແກ້ວ. ໂອ້ ເນາະ ພີ່ນ້ອງເອີຍ. ອັນນີ້ບໍ່? ອັນນີ້ບໍ່ເຮືອນເຈົ້ານະ? ໂອ້ ນີ້ເດ້ພີ່ນ້ອງເອີຍ. ໂອ້ ຢູ່ນີ້ນີ້ເນາະ. ເອີຍ ພໍ່ແມ່ເຈົ້າໄປໃສຊະ? ຢູ່ເຮືອນຍ່າ. ນີ້ເດ້ພີ່ນ້ອງເອີຍ. ໂອ້ ເນາະ ບັງເອີນເຈີອີ່ຫຼີໄດ໋ພີ່ນ້ອງເອີຍ. ນີ້ ບໍ່ແມ່ນຄອນເທັນ ພີ່ນ້ອງເອີຍ. ໂດຍ. ໂອ້ ຢ່າເຫົ່າ ຢ່າເຫົ່າ ຢ່າເຫົ່າ. ໃຊ່ ພໍ່ກັບແມ່ເຈົ້າເພິ່ນເຮັດວຽກຢູ່ໃສ? ໄກບໍ່? ໄກບໍ່? ຢູ່ ບ່ອນມີຄອກງົວ. ຢູ່ພຸ້ນກໍເຮືອນເຈົ້າບໍ່? ເຮືອນຍ່າ. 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 ເພາະວ່າເພິ່ນໄປຮັບຈ້າງບໍ່? ໄປໆ ເຂົ້າໄປເບິ່ງ ເຂົ້າໄປເບິ່ງທາງໃນເຮືອນກ່ອນພີ່ນ້ອງເອີຍ. ບໍ່ໄຫຼເອີຍ ເນາະ. ອັນນີ້ບໍ່ແມ່ນສ້າງຄອນເທັນເດີພີ່ນ້ອງເດີ ເພາະວ່າ ອໍ ອັນນີ້ບໍ່ແມ່ນເຮືອນເຈົ້າບໍ່ຊະ? ເຮືອນກໍ່ນີ້ ຮະ ເຮືອນເຈົ້າບໍ່? ມັນຄືແຕກໝຸ່ນເບິດລະ? ຮະ ລາວບ່າວທຸບ. ເປັນຈັ່ງໃດເພິ່ນຄືທຸບ? ຈັກ ລາວຮ້າຍ. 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 ອັນນີ້ບໍ່ ຊຸເຈົ້ານອນຢູ່ນີ້ບໍ່? ຄືບໍ່ມີຫຍັງເລີຍ. ຄືວ່ານອນຢູ່ພຸ້ນບໍ່? ຫ້ອງໃນພຸ້ນບໍ່? ນອນຢູ່ນີ້ເລີຍບໍ່? ມີບໍ່ຫ້ອງຢູ່ໃນ? ບໍ່ມີຕິ. ອັນນີ້ແຫຼະຕິ ເຮືອນທີ່ອັນນ່າຂ້ອຍເວົ້າ. ໂອ້ ທີ່ຫຼັງເປີກນີ້ຕິ. ໂດຍ ໂດຍ ໂດຍ. ພໍ່ກັບແມ່ບໍ່ຢູ່ຊ້ຳເນາະ. ເຮືອນຫຼັງໃຫຍ່ນະ ເຮືອນເຈົ້າບໍ່? ເພິ່ນຫາກະສ້າງແຕ່ດົນແລ້ວ ແຕ່ຍັງບໍ່ແລ້ວ. ແລ້ວແລ້ວ ເຂົາຈະຂຶ້ນໄປຢູ່ແລ້ວ. ເອົາ ເຈົ້າຄືໄດ້ລົງມາຢູ່ນີ້? ເຈົ້າຄືບໍ່ຢູ່ຫຼັງໃຫຍ່? ນ້າບ່າວຢູ່ນອນຫັ້ນນະ. ເອົ້າ ວັນວ່າເປັນເຮືອນເຈົ້າບໍ່ແມ່ນບໍ່? ນ້າບ່າວນອນ. ນ້າບ່າວນອນ ແລ້ວເຈົ້າເລີຍລົງມານອນຢູ່ນີ້. ເປັນໄດຄືບໍ່ນອນຢູ່ນຳກັນຊະ? ໂອ້ ຮະ? ນອນຄົນລະໝ່ອງ. ນອນຄົນລະໝ່ອງ. ເພິ່ນບໍ່ໃຫ້ນອນນຳບໍ່? ໂອ້ ເພິ່ນບໍ່ໃຫ້ນອນນຳ. ສະແດງວ່າບໍ່ແມ່ນເຮືອນເຈົ້າ ແມ່ນບໍ່? ເຮືອນເຈົ້າກຳລັງສ້າງນີ້ບໍ່ລູກ? ອັນນີ້ເຮືອນອ້າຍ. ອັນນີ້ເຮືອນອ້າຍ. ໂອ້ ໂຕທີ່ກຳລັງຕັ້ງນີ້ເປັນເຮືອນອ້າຍ. ເຮືອນໂຕນັ້ນນະ ສະແດງວ່າເຮັດນຳກັນບໍ່? ເຮັດນຳກັນແລ້ວເພິ່ນບໍ່ໃຫ້ຢູ່. ໂອ້ ກໍເລີຍລົງມາຢູ່ກະຕູບນີ້. ເພິ່ນໄລ່ລົງມາຢູ່ນີ້. ໂອ້ ໂດຍ ໂດຍ ພີ່ນ້ອງເອີຍ ນີ້ເດ້ພີ່ນ້ອງເອີຍ ຢູ່ໝ່ອງຢູ່ໝ່ອງພັກໝ່ອງເຊົາດີແລ້ວນີ້ ເພິ່ນຕິດເລີຍ. ແມ່ນ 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 ເວົ້າຫຼາຍເອີຍນະ. ພໍເບິ່ງ ຂໍຢູ່ຂໍກິນກັບສະພາບແບບນີ້ເລີຍ. ໂດຍ ນີ້ ນີ້ເນາະ. ນີ້ບໍ່? ເຈົ້າຊື່ວ່າຈັ່ງໃດນະ? ມຸກ. ມຸກ. ໂອ້ ນ້ອງມຸກເນາະ. ຊື່ນາງມຸກ. ນ້ອງມຸກ ອາຍຸ 8 ປີ. ຮຽນຫ້ອງໃດເກາະ? ປ.2. ປ.2. ຄືຈັ່ງບໍ່ໃຫ້ພໍ່ແມ່ຊື້ລົດຖີບໃຫ້? ເຈົ້າປັ່ນເປັນຢູ່ບໍ່ລົດຖີບ? ເປັນເນາະ. ພໍ່ເຈົ້າໄປສົ່ງເອົາລົດອີແຕນນີ້ບໍ່ໄປສົ່ງເຈົ້າ? ເພິ່ນເອົາລົດຫຍັງໄປສົ່ງ? ລົດຊາເລັງ. ຊາເລັງອັນນີ້ບໍ່? ລົດຄັນສີແດງນັ້ນເດ້ຊະ? ລົດຄັນສີແດງນະຂອງນ້າບ່າວ. ຂອງນ້າບ່າວ. ໂອ້ ເພິ່ນເຮັດແລ້ວເພິ່ນທຸບເນາະ. ເພິ່ນທຸບ ເພິ່ນຢາກໃຫ້ ເພາະວ່າຄືຊິແມ່ນລະ ເພິ່ນໄລ່ໃຫ້ນ້ອງໆນີ້ມາຢູ່ພີ້. ໂດຍ ເນາະ ອັນນີ້ກໍຍັງບໍ່ທັນຮູ້ເດີເລື່ອງລາວເດີ ເນາະ. ແມ່ນ ເຮົາກໍຍັງບໍ່ທັນຮູ້ເລື່ອງລາວ. ຄັນເຮົາຢາກຮູ້ຕ້ອງພໍ້ກັບແມ່ເພິ່ນ ຫຼືວ່າພໍ່ເພິ່ນເນາະ ຖາມລາຍລະອຽດ. ຕ້ອງໄປຄຸຍກັບພໍ່ກັບແມ່ ແຕ່ບໍ່ຮູ້ວ່າເພິ່ນຊິເວົ້າໄດ້ຫຼືບໍ່ເນາະ ເວົ້າບໍ່ໄດ້ເຮົາກະບໍ່ກ້າວກ່າຍພີ່ນ້ອງເອີຍ. ເພາະວ່າຕອນນີ້ກະບ່າວແກ້ວກັບບ່າວໄລກໍມາສົ່ງນ້ອງຮອດເຮືອນແລ້ວເດີ ໂດຍ ພີ່ນ້ອງເດີ ເພາະວ່າມາເບິ່ງສະພາບເຮືອນກະປະມານນີ້ແຫຼະພີ່ນ້ອງເອີຍ. ໂດຍ ນີ້ແຫຼະ ນີ້ແຫຼະ. ໂອ້ ທີ່ຍົງທີ່ນອນກໍບໍ່ມີບໍ? ນອນໃນສາດເລີຍບໍ? ໂອ້ ນີ້ ອັນນີ້ບໍ? ໂອ້ ປູອັນນອນ ປູສາດນອນ ປູສາດນອນ. ເຈົ້າ ແມ່ ແລະແມ່ເຈົ້າມີລູກແຕ່ເຈົ້າຄົນດຽວນີ້ບໍ? ໂອ້ ຖືວ່າເກັ່ງເນາະ ຜູ້ນ້ອຍນີ້ເນາະ ຍ່າງມາໄກໆ ປໍ. ລະດັບ 7 ຫຼັກກວ່າໆ. ແມ່ນ 7 ຫຼັກ. ເພິ່ນຍ່າງເຄິ່ງ ທີ່ເຮົາພໍ້ນະ ມັນເຄິ່ງແລ້ວໄດ໋ພີ່ນ້ອງເອີຍ. ໂດຍ ເຄິ່ງແລ້ວ. ເຈົ້າຍ່າງຄົນດຽວນີ້ຄູ່ມື້ຄູ່ມື້ບໍ? ຍ່າງມາຮອດເຮືອນ. ເອີ ຄັນຍາມມື້ເຊົ້ານະ ທັງພໍ່ໄປສົ່ງ. ຕອນແລງ ຕອນແລງອະຍ່າງມາເອງ. ໂອ້. ສົມມຸດວ່າຄັນມີລົດຖີບ ເຈົ້າປັ່ນເປັນບໍ່? ປັ່ນໄປເປັນບໍ່? ເຄີຍປັ່ນຢູ່ບໍ່ຈັກກະຍານ? ເຄີຍ ເຄີຍ. ເຈົ້າເຄີຍມີຢູ່ເນາະ. ດິນນີ້ເປັນດິນຂອງເຈົ້າເອງບໍ່? ໂດຍ ຈັກໂມງແມ່ແຫຼະ ເຂົາແມ່ເຈົ້າມາ? ທີ່ໃກ້ຊິທ່ຽງຄືນ. ທ່ຽງຄືນພຸ້ນ. ທ່ຽງຄືນ. ເຈົ້ານອນຢູ່ນີ້ຄົນດຽວ? ເຈົ້ານອນກັບໃຜເຈົ້າ? ພໍ່ແມ່ມາແລ້ວກໍກິນເຂົ້າແລ້ວກໍນອນ. ບໍ່ ທີ່ວ່າແມ່ເຈົ້າມາ ຊິມາແຕ່ຈັກໂມງມານີ້ນະ? ຈັກໂມງເພິ່ນຊິມາເຈົ້າ? 18 ໂມງ. 18 ອໍ ປະມານ 6 ໂມງເນາະ. 6 ໂມງ. 18 ໂມງ 6 ໂມງ. ປະມານ 6 ໂມງກິນເຂົ້າແລ້ວກໍນອນເນາະ. ເພິ່ນໄປເຮັດວຽກແຕ່ເຊົ້າພຸ້ນບໍ່? ເພິ່ນໄດ້ວັນເທົ່າໃດນະ? ແມ່ເຮົາເຮັດວຽກຊື່ໆ ເຮັດວຽກຊ່ອຍເຂົາ. ເຮັດວຽກຊ່ອຍເຂົາ. ພໍ່ເຈົ້າເດຊະ? ພໍ່ເຮົາກໍໄປເຮັດວຽກຊ່ອຍເຂົາ. ເພິ່ນບໍ່ໄດ້ເອົາເງິນໃຫ້ບໍ່ຊະ? ໄປໂຮງຮຽນເຮົາ. ບໍ່ ອັນພໍ່ເຈົ້າໄປວຽກ ໄປເຮັດວຽກຊ່ອຍຍ່າບໍ່? ໂອ້. ເຈົ້າໄປໂຮງຮຽນ ພໍ່ແມ່ເອົາເງິນໃຫ້ມື້ລະເທົ່າໃດລູກ? 5000. ເອົານ້ຳເອົາເຂົ້າມາແຕ່ນີ້ໄປ ໄປກິນເຂົ້າຢູ່ໂຮງຮຽນບໍ່? ໂອ້ ຄືຈະໄປຕອນເຊົ້າ ແລ້ວກໍຄ່ຳ ເລີກຕອນຄ່ຳເຈົ້າຈັ່ງມາ. ໂອ້. ຄືບໍ່ຂີ່ລົດນຳໝູ່ມາ? ໝູ່ເຮືອນເຂົາໃກ້. ເອີ ເຮືອນເຂົາໃກ້ໆ. ເຮືອນເຂົາເນາະ. ໂອ້ຍ ຕາດີໂຕນພີ່ນ້ອງເອີຍ. ບໍ່ມາສົ່ງ. ຄັນມີລົດຖີບກໍຍັງໂອເຄເນາະ. ແຕ່ວ່າບ່າວແກ້ວກໍເຄີຍຂີ່ໄປ ຜ່ານໄປຜ່ານມາຢູ່ໃດເມືອງ. ແມ່ນ ແມ່ນ. ບໍ່ເຄີຍເຈີເນາະ. ແຕ່ວ່າມື້ນີ້ບັງເອີນ. ໂດຍ. ແລ້ວກໍທີ່ວ່າບ່າວໄລກໍກາຍແລ້ວພີ່ນ້ອງ. ໂດຍ ແມ່ນ. ບ່າວແກ້ວຈອດເບິ່ງກ່ອນ ເປັນແນວໃດສະພາບຂອງນ້ອງຫັ້ນນະ. ບາງເທື່ອເປັນລູກກຳພ້າບໍ່ ເປັນຈັ່ງຊີ້ຈັ່ງຊັ້ນ ຄືວ່າຍ່າງມາຫັ້ນນະ. ເຈົ້າຫິວເຂົ້າບໍ່? ໄປຢູ່ພຸ້ນເພິ່ນມີເຂົ້າໃຫ້ກິນບໍ່ ຢູ່ໃນໂຮງຮຽນ? ຖືເຂົ້າໄປກິນ. ຖືເຂົ້າໄປກິນເອງ. ໄປກິນເອງ. ເອີ ຍາມມື້ເຊົ້າລະພໍ່ໄປສົ່ງເນາະ ຍາມມື້ແລງກະຍ່າງມາເອງ. ໂອ້ ພີ່ນ້ອງ ເຄີຍມີຢູ່ບໍ່ ແບບວ່າໝູ່ ແລະໝູ່ມາສົ່ງ? ເຄີຍ. ເຄີຍ. ແບບເພິ່ນອີ່ໂຕນນັ້ນແຫຼະເນາະ. ໂດຍ. ເຄີຍມີຢູ່ບໍ່ ແບບວ່າຄົນຜ່ານມາໃນທາງ ເພິ່ນຊວນຂຶ້ນລົດຂຶ້ນລາງ ເຈົ້າກໍຂຶ້ນຢູ່ບໍ່? ເຈົ້າຢ້ານບໍ່? ຢ້ານ. ເອີ ທັງພໍ່ກັບແມ່ບອກວ່າ ຄັນເພິ່ນໃຫ້ຂຶ້ນລົດແລ້ວ ເຈົ້າບໍ່ຕ້ອງຂຶ້ນຊີ້ບໍ່? ເອີ ກໍເລີຍບໍ່ຂຶ້ນ. ແມ່ຢ້ານເຂົາຈັບເຮົາໄປ. ເອີ ແມ່ຈະຢ້ານເຂົາຈັບໄປ. ເອີ ຢ້ານ ແຕ່ວ່າ ຈະພໍເພິ່ນຈັ່ງບໍ່ຢາກຂຶ້ນເນາະ. ເອີ ເອີ ກະຄິດຄືເຈົ້ານະດີແລ້ວເດີຫຼ້າເດີ. ຄັນຄົນອື່ນມາ ຄັນວ່າເຮົາເບິ່ງລະບໍ່ຄື ແລ້ວເຈົ້າບໍ່ຕ້ອງຂຶ້ນເດີ. ຄັນເຫັນແບບສາຍບຸນບໍ່ ຄືຈຸນ້າບ່າວນີ້ມາ ແລ້ວກໍຖ່າຍຄລິບ ແລ້ວກໍຂຶ້ນໄດ້. ຄັນຖ່າຍ ຖ້າເຫັນເພິ່ນຈີ້ກ້ອງຖ່າຍນັ້ນນີ້ ໄປໃສລະ ນັ້ນນັ້ນນີ້. ໂດຍ. ກະເຈົ້າກໍເບິ່ງກັນເດີ ບາງເທື່ອ ກໍບາງເທື່ອກໍບໍ່ແມ່ນກໍມີ. ບາງເທື່ອກໍບໍ່ແມ່ນເນາະ. ສ່ວນຫຼາຍລົດໃຫຍ່ບໍ່ຂຶ້ນກໍຢ່າ ລົດໃຫຍ່ ລົດຈັກກໍຕາມ. ຄັນວ່າສອງຄົນແບບນີ້ໄດ້ ຄັນຜູ້ດຽວບໍ່ຕ້ອງເຮັດ. ຄັນວ່າເຈົ້າຈື່ໜ້ານ້າບ່າວ ມື້ໜ້າເຈົ້າຍ່າງ ແລ້ວນ້າບ່າວຊິຖ່າຍໄດ້ ກໍຂຶ້ນໄດ້. ໄກບໍ່ບ່ອນພໍ່ແມ່ເຈົ້າໄປເຮັດວຽກ? ຢູ່ໃກ້ໆ. ຄືນີ້ເຈົ້າມາແຕ່ໂຮງຮຽນ ເຈົ້າກໍໄປຫາພໍ່ຫາແມ່ເຈົ້າອີກບໍ່? ໂອ້ ຕາມໄປບໍ່? ຕາມໄປເບິ່ງບໍ່? ເອົາເປັນມື້ໜ້າກໍໄດ້ ເປັນຫຍັງ? ຢ້ານເຮົາຕ້ອງຖາມ ເຮົາມາຖາມເພິ່ນຢູ່ນີ້ກ່ອນ ລະຢ້ານວ່າທາງນັ້ນເພິ່ນບໍ່ໃຫ້ຖ່າຍໃຫ້ຫຍັງຫັ້ນນະ. ເຮົາຕ້ອງຖາມເພິ່ນກ່ອນ ເພິ່ນໃຫ້ຄວາມຮ່ວມມືບໍ່ຫັ້ນນະ. ເຮົາກະຍັງບໍ່ຮູ້ທີ່ມາທີ່ໄປປານໃດຫັ້ນນະ. ບໍ່ ເຮົາມາຮອດພີ້ລະກະຢາກໃຫ້ໄປສົ່ງຮອດພໍ່ແມ່ເຂົາ ໃຫ້ເຂົາຮູ້ນຳຫັ້ນນະ. ບາງເທື່ອມາຮອດນີ້ປຶບ ຈັກໜ້ອຍເຂົາຊິວ່າ ນ້ອງຄົນນີ້ບໍ່ຢູ່ເຮືອນຢູ່ຊານ ແລ້ວກໍເປັນຫຍັງມາ ແລ້ວກໍເຂົາວ່າມີສອງຄົນນີ້ມາຊະ ເຮັດຈັ່ງໃດບັດນີ້? ມີຄລິບຢູ່ລາຍເຮົາມີເດ້ ເຂົາສົງໄສ ເຮົາຕ້ອງໄປສົ່ງຮອດເຂົາໄປ. ໄປບໍ່? ເຈົ້າຊິ ພາໄປບໍ່? ເພາະວ່າເຮົາໄປຄຸຍເລັກໆນ້ອຍໆນຳພໍ່ແມ່ເພິ່ນ ແລ້ວກໍໂອເຄ ເປັນນັ້ນຫັ້ນນະ. ອອກໄປທາງນີ້ຄືເກົ່າບໍ່? ຍ່າງບໍ່? ຍ່າງໄປກໍໄດ້. ຍ່າງໄປກໍໄດ້ ໃກ້ໆ. ເບິ່ງໆ ເອົານາງລົດກ່ອນ. ບໍ່ພາກໍໄດ້. ດຽວແປັບໜຶ່ງນະ. ດຽວ ໂອ້ ເພິ່ນເຮັດສວນຢາງຢູ່ນີ້. ໂອ້ຍ ອັນນີ້ບໍ່? ສວນຢາງນີ້ ອັນໃກ້ໆນີ້ບໍ່? ພຸ້ນ ຢູ່ພຸ້ນ ບ່ອນມີຄອກງົວພຸ້ນ. ໝ່ອງມີຄອກງົວ. ຄອກງົວພຸ້ນ. ມີຕູບທາງໜ້າ. ຕູບທາງໜ້າ ພໍດີຂີ່ລົດໄປເລີຍ. ຂີ່ລົດໄປເລີຍ. ໄປ ຂີ່ລົດໄປເລີຍ ໄປ. ປິດຄລິບສາກ່ອນບໍ່? ດຽວອັນ ເອ້ ພໍ່ເຮົາ. ໃຊ່ ພໍ່ເຈົ້າ. ເອີຍ ຖາມພໍ່ລາວກໍໄດ້ນີ້. ເອີ ພໍດີແລ້ວ. ໂອ້ ໄດ້ຄວາຍອ້ວນດີໆເນາະ. ລາວກຳລັງ ໂອເຄ ໄດ້ສະ ຖາມທາງພໍ່ລາວກໍໄດ້. ໂອ້ ໂດຍ ໂດຍ. ເອີ ໂດຍ. ພໍດີວ່າພໍ່ລູກສາວຍ່າງໃນທາງຫາ. ໂດຍ ພໍດີເຮົາມາສົ່ງຮອດເຮືອນລະ ມາຕາມມາເລີຍຫັ້ນນະ. ນີ້ໄດ້ຄືໃຫ້ລູກສາວຍ່າງມາໄກແທ້ອ້າຍ? ບໍ່ໄດ້ມີເວລາຮັບ ບໍ່ໄດ້ໄປເອົາມື້ນີ້ຫາ. ເອີ ປົກກະຕິໄປຮັບບໍ່? ເອີ ປົກກະຕິໄປຮັບ. ເຫັນແຕ່ເພິ່ນ ເຫັນເພິ່ນລະອີ່ໂຕນເພິ່ນຫັ້ນນະ. ເອີ ເພິ່ນລະກະເລີຍ ວຽກປິດຢາຢູ່ພຸ້ນນີ້ ລົງຈາກຫຼັງຄາເຮືອນພຸ້ນນະ ຫຼັງໃຫຍ່ໆພຸ້ນ. ເອີ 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 ກຳລັງສ້າງເຮືອນນີ້. ເອີ ເຮືອນໃຫ້ເພິ່ນ ເຮືອນໃຫ້ແມ່ເຖົ້າ. ໂອ້ ສົງໄສບໍ່ແມ່ນເຮືອນຂອງເພິ່ນເອງ. ໂດຍ. ເຮືອນແມ່ເຖົ້າອີ່ຫຼ້າເນາະ. ເອີ ພຸ້ນ ບ້ານຂ້ອຍຢູ່ນາຄຳໃຕ້ ບ້ານເກີດ. ໂອ້ ບ້ານນາຄຳໃຕ້ບໍ່ເຈົ້ານະ? ນາຄຳໃຕ້ນີ້. ແມ່ນ ແມ່ນ ໂດຍ ໂດຍ. ໂອ້ ເອົາ ດຽວໃຫ້ລາວຜູກງົວຜູກຄວາຍກ່ອນ ຈັ່ງຊິຖາມລາວພີ່ນ້ອງ. ຢາກຄຸຍໜ້ອຍໜຶ່ງ. ໂດຍ. ເອີ ສະບາຍດີເດີອ້າຍເດີ. ສະບາຍດີ. ໂດຍ. ເພາະວ່າມາສົ່ງລູກສາວເຈົ້ານະ ຮອດແລ້ວ. ປົກກະຕິກໍໄປຮັບຄູ່ມື້ແລ້ວ. ເອີ ໄປຮັບ ເຫັນເພິ່ນຍ່າງນະ ເພິ່ນກໍບໍ່ກ້າຂຶ້ນນຳແຫຼະ ຢ້ານເພິ່ນວ່າ. ເພິ່ນວ່າຢ້ານ. ເອີ ງາກໍບໍ່ ເອີ ນະ. ເອີ ກໍເລີຍ ບໍ່ເຄີຍຂຶ້ນ. ເອີ ກໍຄືຊິພໍ່ແມ່ບອກໄວ້ຫັ້ນແຫຼະເນາະ. ເອີ ຢ້ານແຂກຄົນນະມັນ. ເຈົ້ານອນຢູ່ນີ້ເລີຍບໍ່ອ້າຍ? ເອີ ນອນຢູ່ນີ້ເລີຍ. ເອີ ເຮືອນເຈົ້າເອງ. ເຮືອນເຈົ້າເອງບໍ່? ໂອ້ ເຮືອນເມຍນີ້ຮະ. ໃຊ່ເຮືອນ ໄອ້ຫຼ້າເພິ່ນວ່ານີ້ເປັນເຮືອນເຈົ້າບໍ່? ເອີ ເຮືອນນີ້ນະ ເຮືອນນີ້ນະ ເຮືອນພໍ່ເຮືອນແມ່ເພິ່ນນີ້ແຫຼະ. ຮະ ຄືວ່າເຮືອນພໍ່ເຮືອນແມ່? ເຮືອນແມ່ເພິ່ນແຫຼະ ວ່າຂ້ອຍມາສູ່. ເດໆ ແມ່ລາວບໍ່ມານະ? ນີ້ບໍ່ແມ່ລາວ? ເອີ ຂ້ອຍ ເດີໆ ບໍ່ໄດ້ຄ່ອຍຢູ່ນະ. ເອີ ຂ້ອຍມາແຕ່ພຸ້ນ. ເອີ ສະບາຍດີເດີ ເດີ. ເອີ ເອີ ເຫັນພໍ່ເພິ່ນຢູ່ທາງຫາ. ພໍ່ເພິ່ນຢູ່ທາງກໍເລີຍວ່າ ເອີ ຖາມໜ້ອຍໜຶ່ງ ແລ້ວກໍເລີຍມາສົ່ງເພິ່ນ. ເພິ່ນໄດ້ ຂອບໃຈເພິ່ນນະລູກ. ເພິ່ນກໍຢ້ານນັ້ນແຫຼະ. ຢ້ານແຫຼະ. ເອີ ຢ້ານມີຄົນແປກໜ້າ. ເພິ່ນວ່າພໍດີຄົນຈອດເອົາ ເພິ່ນກໍບໍ່ໄດ້ຂຶ້ນ. ເອີ ມາພີ້ ມາພີ້ເອີຍ ມາພີ້ມາ. ເພິ່ນບໍ່ຢາກຂຶ້ນໃດ ແຕ່ວ່າເຮົາສອງຄົນເດ້. ເອີ ເອີ ເຮືອນຊານກໍເຮັດໄດ້. ເອີ ກໍເລີຍບອກເພິ່ນວ່າບໍ່ໄດ້ ບໍ່ຕ້ອງຢ້ານເດີວ່າ. ໂດຍ. ເອີ ເຈົ້ານະຢູ່ນີ້ເນາະ. ໂດຍ ແມ່ນແຫຼະ. ອ່າ ນັ່ງ ນັ່ງ ນັ່ງນະ. ເອີ ເອົ້າ ຄືຖາມອີ່ຫຼ້າເພິ່ນວ່າ ອັນນີ້ເປັນເຮືອນເຈົ້າບໍ່? ຮືອນນ້ອງຊາຍ ອັນນີ້ກໍຂອງນ້ອງສາວນີ້ກະ. ລາວວ່າເຮືອນເຮົາ ລາວວ່າ. ຢູ່ນຳກັນເນາະ. ຢູ່ນຳກັນ ແຕ່ວ່າເຮືອນເຈົ້ານະຫຼັງນ້ອຍນີ້. ແມ່ນ. ເຮືອນເຈົ້າລະຫຼັງນີ້ ເຈົ້ານະຍັງບໍ່ທັນສ້າງ. ແມ່ນ ຍັງບໍ່ມີ. ຍັງບໍ່ມີ. ຢາກໄດ້ລົດໄຖກໍຍັງບໍ່ໄດ້. ເພິ່ນຍັງບໍ່ມີ. ໂອ້ ແລ້ວໆ ໝາກໍ ໂອ້ຍເນາະ ເນາະ ຕັ້ງແພງອີ່ຫຼີເນາະ. ນອນ ນອນກໍນອນນຳຢູ່ເທິງ. ໂດຍ ໂດຍ ເຮືອນເຈົ້າເອງນີ້ເນາະ. ກຳລັງວ່າຊິມາຫາພໍ່ເພິ່ນ ບໍ່ໄດ້ໄປເອົາລູກເວົ້າ. ປົກກະຕິກໍບ່າຍ 3 ໂມງເຄິ່ງແລ້ວແມ່ຊິໄປເອົານະ. ໄປຊອກວຽກເຮືອນແມ່ເທ່ງ. ກໍເລີຍຖາມເພິ່ນວ່າ ເຈົ້າຍ່າງມາແນວນີ້ຊຸມື້ບໍ່ລະ? ເພິ່ນວ່າບາງມື້ກໍຍ່າງ ບາງມື້ກໍໝູ່ມາສົ່ງ ເພິ່ນນະ. ພໍດີຂີ່ລົດກາຍມາທີ່ ເອົາແລ້ວວ່າ ຄືເຫັນຜູ້ນ້ອຍນະຍ່າງຜູ້ດຽວວ່າ ກໍເລີຍ ກໍໄກເດ້ເນາະ ກໍບໍ່ຢາກໃຫ້ປະໃຫ້ຍ່າງ ກໍບໍ່ຢາກໃຫ້ປະໃຫ້ ກົວແລ້ວ ລະດັບສອງສາມພຸ້ນແຫຼະເອີຍ. ຈຳເປັນເນາະ ຢາກຮຽນເຮັດໄດ້ຊະ. ຮຽນກໍມັນແບບມັນ ໂອ້ ໄກອີ່ຫຼີ ໄກ. ຊື່ ເຊົ້າກໍແມ່ໄປສົ່ງ. ຄັນມີລົດມີລາງ ຄືຢູ່. ກະຢ່າເພິ່ນເນາະ. ກະຢ່າເພິ່ນ ລົມເພິ່ນຄຸ້ມຄາຍຢູ່. ເຮົາມາຖ່າຍນີ້ເພິ່ນນີ້ບໍ່ຮ້າຍບໍ່ເນາະ? ເພິ່ນຊິຮ້າຍຈັງບໍ່? ຮ້ອນ ເພິ່ນລົມເພິ່ນເລັມກວ່າ. ໂດຍ ອັນນີ້ບອກໄປສົ່ງລູກສາວ ເອົາລົດນີ້ເນາະໄປ. ໂດຍ ແມ່ນແຫຼະ. ລົດສາເລັງພີ່ນ້ອງເອີຍເນາະ. ສາເລັງຫ່າງໆນີ້ແຫຼະ. ອັນນີ້ລົດນັ້ນກໍຍັງບໍ່ໄດ້ສ້ອມ ບໍ່ໄດ້ແປງມັນ. ເອົາລົດປ້າມາ ໄວ້ບໍ່? ລົດຈັກປ້າມານະຮະ. ເອົາມາວ່າຊິໄປສ້ອມໄປແປງ ຫາເງິນຍັງບໍ່ໄດ້. ເຈົ້າໄປມາ ເຈົ້າມາແຕ່ເຮັດວຽກຫຍັງເສີຍ? ມັນວຽກສ້າງ ກໍໄປຂາຍເຂົ້າຕົ້ມຂະໜົມເລັກໆນ້ອຍໆແຫຼະ ວັນເສົາວັນອາທິດລະໄປ. ໄປຂາຍຢູ່ໃສ? ຕະຫຼາດນັດນາແພກນາຈານ. ໂອ້ ຄືໄດ້ຍິນອີ່ຫຼ້າເພິ່ນວ່າເຈົ້າໄປຫຍັງ ໄປ ຕາກ ແມ່ໃຫຍ່ຮະ. ແມ່ນ ຕາກຢາບໍ່? ຕາກຢາຊ່ວຍນ້ອງຊາຍ. ເຂົາເຮັດຢາເດ້. ໂດຍ ເຂົາປູກຢາ. ນັ່ງລົງອີ່ຫຼ້າ ແລ້ວເລີຍນະ ນັ່ງລົງ. ນັ່ງລົງ ຢ່າດື້. ໂດຍ ໂດຍ. ກອດໄວ້ມັນດື້ໄດ້ນີ້. ຍັງດີແຕ່ວ່າເພິ່ນເວົ້າເກັ່ງຢູ່ເດ້. ແມ່ນ ເພິ່ນເວົ້າເປັນແດ່. ເພິ່ນເວົ້າເປັນເນາະ. ເວົ້າເປັນ ແລ້ວກໍເລີຍຕາມມາເລີຍ ເພາະວ່າຂ້ອຍເຄີຍຂີ່ລົດຜ່ານໄປ. ໂອ້ ເພິ່ນກໍບໍ່ຂຶ້ນແລ້ວ ເພິ່ນປົບແລ້ວ ເພິ່ນຢາກແລ່ນນັ້ນແຫຼະ. ໄລ່ອອກກ່ອນກໍໄດ້ໝານີ້ອີ່ຫຼ້າ. ລິລິ ລິລິ ໄປພໍ່ພຸ້ນ. ເຂົ້າກ້ອງກ່ອນ ເຂົ້າກ້ອງ. ເພິ່ນເຂົ້າກ້ອງອີກ. ໂດຍ ໂດຍ. ເຈົ້ານີ້ຄົນບ້ານ ເຈົ້າຄົນບ້ານນີ້ເນາະເຈົ້າເນາະ? ໜອງປາກຊ່ອງນີ້ແຫຼະ. ໜອງປາກຊ່ອງ ແລະທາງອ້າຍຢູ່ບ້ານນາຄຳໃຕ້ເນາະ. ນາຄຳໃຕ້. ບ້ານແມ່ຍ່າ. ບ້ານໜອງລີ. ບ້ານນາຄຳໃຕ້. ບ້ານ ໂດຍ ບ້ານໜອງລີ ໜອງອີ່ຫຍັງນີ້ລະ. ນາງລີຮະ. ໂດຍ. ກໍເປັນຫຼານເພິ່ນນີ້ແຫຼະ. ແມ່ນບໍ່? ຈຸເຮົາກໍໄປຖ່າຍຢູ່ຫັ້ນນະ. ໄປຖ່າຍນາງລີຜູ້ອັນນີ້ເດ້. ບໍ່ຮູ້ ຂ້ອຍບໍ່ໄດ້ເຈີດອກ ເພາະວ່າ ແມ່ນ ແມ່ນ ແມ່ນ. ຫຼານນີ້ກໍຫຼານ. ໂອ້ ປາດບໍ່ໄດ້ບໍ່ຮະ? ໂດຍ ຫາກະສ້ອມເຮືອນນີ້ລະ ລາວແລ້ວ ເຮັດຫ້ອງນ້ຳ. ເຮັດຫ້ອງນ້ຳພ້ອມ. ອັນນີ້ຂາດເຂີນຫຼາຍຢ່າງເດ້ ຂະນ້ອຍກໍໄດ້. ໂດຍ ຍັງກໍຍັງບໍ່ມີຫ້ອງນ້ຳຄືກັນ. ໂດຍ ນ້ຳມາດອງມາດານກໍຍັງບໍ່ມີບໍ່? ລົດຍັງບໍ່ມີ. ໄປຂໍລົດເອື້ອຍມາວ່າຊິສ້ອມ ຍັງບໍ່ມີເງິນສ້ອມ ມາກໍປະໄວ້ຫັ້ນແຫຼະວ່າ. ຫາເງິນໄດ້ຈັ່ງ ຊື້. ຢູ່ນີ້ແຕ່ດົນແລ້ວບໍ່ຊັ້ນນີ້ນະ? ໂອ້ ຂ້ອຍຫັ້ນຢູ່ແຕ່ດົນ ຜົວເພິ່ນຫາກໍມານີ້. ເອົ້າ ຄືວ່າຜົວຫາຊິມາ? ເອົ້າ ແຕ່ເກົ່າເພິ່ນກໍໄປຫາທຳງານເນາະ ໄປຈາກກັນຫຼາຍປີແລ້ວ. ໂອ້ ຈາກກັນຫຼາຍປີແລ້ວ. ເພິ່ນຫາກໍກັບມາ. ອໍ ສະແດງວ່າເຈົ້າທ້ອງແລ້ວກໍທາງເພິ່ນກໍໄປເຮັດວຽກເຮັດງານ. ແມ່ນ. ແຕ່ເກົ່າຕອນນັ້ນລະຢູ່ສອງຄົນ. ແມ່ນ. ສອງແມ່ລູກ. ແມ່ນ. ເຄີຍຜ່ານໄປຢູ່ ແຕ່ວ່າທາງຂ້ອຍກໍບໍ່ກ້າເຂົ້າມາ ເພາະວ່າເຫັນມີເຮືອນຫຼັງໃຫຍ່ ແລ້ວກໍບໍ່ກ້າເຂົ້າມາ. ໂດຍ ກໍດຽວວ່າ ຄິດວ່າເຮືອນລາວຕິ? ແມ່ນ ຄິດວ່າເຮືອນລາວຊິມີຫັ້ນນະ. ຕອນນັ້ນສັງກະສີນີ້ມັນເປີກເດ້. ໄດ້ຍິນນ້ອງໃພ້ເວົ້າຄືນີ້ວ່າ ໂອ້ຍ ຄືບໍ່ໄດ້ໄປເອົາລູກສາວວ່າ. ເອົ້າ ເຫັນແຕ່ພໍ່ມັນໄປໃສວ່າພໍ່ ຈັກວ່າແລ່ນມາກີ້ນີ້ ຄິດວ່າຂີ້ຄົນນີ້ເອົາໄປໄປຈັກຫັ້ນເນາະ. ຈັກວ່າມີຄົນໄປບອກໄປຈັກບໍ່? ເຫັນຄຸຍກັບຄົນໃນຂ້າງທາງຢູ່ວ່າ. ໂອ້ ແລ່ນມາເລີຍເນາະ. ແລ່ນມາເລີຍ ໄປຈັບລູກສາວໄປແລ້ວ. ໄປຮັບຄູ່ມື້ນະ. ເທື່ອແມ່ບໍ່ໄດ້ໄປ ບັດພໍ່ໄປ. ພາກັນໄປປິດໃບຢານະ. ຫາກໍແລ້ວ ຕາກແລ້ວກໍມາ. ເອົ້າ ພີ່ນ້ອງເອີຍເນາະ ພໍດີຄຸຍກະໄດ້ຮູ້ເລື່ອງລາວແລ້ວ ໂດຍ ພີ່ນ້ອງເອີຍ ກໍຍັງບໍ່ຮູ້ວ່າຊັດເຈນເນາະ. ໂດຍ ໄປໂຮງຮຽນ ແມ່ໃຫ້ເງິນໄປຈັກພັນລະ? 5,000 ໄດ້ຊື້ຫຍັງກິນ? ຂະໜົມ ຊື້ຂອງກິນ ຊື້ຂອງກິນ. ຊື້ກັບເຂົ້າຕິ? ໂດຍ ເບິ່ງ ຊື້ກັບເຂົ້າ. ມີຢູ່ບໍ່ເງິນນີ້ເນາະ? ເບິ່ງກ່ອນ ແຕ່ເຮືອນ ບອກ ບ່າວຫຍັງນີ້ຫະ ບ່າວ ເຮົາຊື່ບ່າວໄລເດີ. ບ່າວໄລ ໂດຍ ທີມງານດຽວກັນແຫຼະກັບບ່າວຕຽງເພິ່ນນະ ກັບບ່າວຕຽງນ້ອງ ກັບບ່າວຕຽງທອງ ບ່າວຕຽງທອງ. ໂດຍ ເດີ ລະບ່າວເອົາໃຫ້ໄວ້ໄປຊື້ຂະໜົມຢູ່ໂຮງຮຽນເດີ. ໂດຍ ຮຽນເກັ່ງໆເດີ. ກໍຖືວ່າຢາກຮ່ຳຢາກຮຽນໄດ໋ນີ້ເນາະ. ໂດຍ ຍ່າງເອົາ ສູ້ຊີວິດຂະໜາດ. ແມ່ບໍ່ມີເງິນສົ່ງປານນັ້ນດອກ ບາງທີກໍໜ້າຈະ ຊື້ລົດຖີບໃຫ້ລູກສາວຕິ. ຊື້ລົດຖີບໃຫ້ລູກສາວຕິ ຊື້ໃສ່ລົດມາແປງລົດໃຫ້ພໍ່ຂີ່ ເມືອບ້ານກໍຍັງບໍ່ໄດ້. ຕົວນີ້ຢາກໄດ້ຢູ່ນີ້. ໂດຍ ໂດຍ ໂດຍ. ໂອ້ ຊື້ລົດໄຟຟ້າໃຫ້. ຂັບເປັນຢູ່ບໍ່ລົດໄຟຟ້າ? ຮະ ເຈົ້າເຄີຍຂັບຢູ່ບໍ່? ເປັນ. ຍ່າງຂ້າມຂົງໝູເລີຍຕິ. ນັ່ງ ເຈົ້ານັ່ງລົງດີໆລະ ນັ່ງລົງດີໆ. ນັ່ງດີໆ. ໂອເຄ ບ່າວສາວເພິ່ນ ໂດຍ ພໍດີໄປໂຮງຮຽນມື້ອື່ນ ແບັດບໍ່ໄດ້ກໍເບິດລະບັດນີ້. ໄດ້ສາມສີ່ມື້ເດ້ນີ້ກະ ໄດ້ສາມສີ່ມື້. ໂດຍ ມາລະບ່າວຂໍຖ່າຍຮູບແດ່ເດີ. One two ໂອເຄ ປ້າ ມີແຕ່ລະບ່າວກັບກ່ອນເດີ ມື້ໜ້າມື້ໃນລະບ່າວຊິມາຢ້ຽມມາຢາມໃໝ່ເດີ. ໂດຍ ຢູ່ດີມີແຮງເນາະ. ໂດຍ ສະບາຍດີເດີ. ໂດຍ ໄປພີ່ນ້ອງເອີຍ ໂອ້ຍເນາະ ບັງເອີນມາເຈີເພິ່ນ. ກັບກ່ອນເດີອ້າຍເດີ. ໂດຍ ໂດຍ ໂດຍ. ໄປພີ່ນ້ອງເອີຍ ສຳລັບຄລິບນີ້ກະລ່ຳລາເດີພີ່ນ້ອງເດີ. ພົບເຈີກັນຄລິບໜ້າເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງມາໄລເນາະ. ສຳລັບຄລິບນີ້ລ່ຳລາເດີພີ່ນ້ອງເດີ. ສະບາຍດີ.